ພີ່ນ້ອງວ່າໝາກໝີ້ ຫຼື ໝາກຂະໜູນນີ້ເອົາມາເຮັດຫຍັງກິນເນາະ? ໝາກໝີ້ອ່ອນນີ້ນະ ຂະໜູນອ່ອນນີ້ ຂ້ອຍຄິດວ່າຂ້ອຍຊິເອົາມາເຮັດອັນນະ ອ່ອມກິນໃສ່ກະດູກໝູເນາະ. ເດ້ ກະດູກໝູຂອງຂ້ອຍກະຄ້າງໝໍ້ມັນຟົດ ແລ້ວຂ້ອຍກະເອົາອັນນີ້ລົງໃສ່ ກະດູກໝູກັບຮາກຜັກຊີ. ຂ້ອຍຊິຕົ້ມໃຫ້ມັນເປື່ອຍ ແລ້ວຂ້ອຍກະເອົາໝາກໝີ້ນັ້ນລົງ ເຂົ້າເບືອ ໝາກພິກ ຕຳກັບພິກນະ. ແຕ່ບາງຄົນເຂົາກໍບໍ່ມັກໃສ່ເດີ ໝາກເລັ່ນ ແຕ່ຂ້ອຍໃສ່ ມະເຂືອເທດນີ້ຂ້ອຍໃສ່ ເພາະຂ້ອຍມັກມີສີສັນໜ້ອຍໜຶ່ງ. ໃສ່ເຂົ້າເບືອຫຼາຍເຕີບ ຢ້ານມັນຕິດໝໍ້ ກໍເລີຍຄົນໄປຄົນມາຢູ່ແບບຊີ້ແຫຼະ. ເພື່ອເອົາເຂົ້າເບືອລົງແລ້ວຕ້ອງໄດ້ຄົນ ຄັນບໍ່ຄົນແລ້ວກະຕິດກົ້ນໝໍ້ ດຳປຶ້ໆ ແລ້ວກະເໝັນໂລດແຫຼະພີ່ນ້ອງ ກິນບໍ່ໄດ້ໂລດແຫຼະ. ໄດ້ຄົນແມ່ນຢູ່ແບບຊີ້ແຫຼະ. ນ້ຳຢານາງຄືໜ້ອຍ ກໍເລີຍເອົາລົງຕື່ມອີກ. ອັນນ້ຳຢານາງນີ້ກໍໄດ້ຊື້ເອົາເດີ ເຂົາເຮັດສຳເລັດຮູບມາໂລດເດ້ພີ່ນ້ອງ ບໍ່ໄດ້ອັນນັ້ນເດ້ ບໍ່ໄດ້ຍ່ອງ ບໍ່ໄດ້ຍີ. ມີຢູ່ຢານາງ ຫາກບໍ່ໄດ້ຍ່ອງ ປູກຢູ່ຫຼັງບ້ານນະມີຢູ່ ແຕ່ເຫັນເຂົາເອົາມາຂາຍ ມັນສຳເລັດຮູບ ກໍເລີຍຊື້ເລີຍ. ຊື້ທັງໝາກໝີ້ ຊື້ທັງນ້ຳຢານາງ ແລ້ວກະໃສ່ນ້ຳປາແດກ ລົດຊາດໃຫ້ປຸງຕາມໃຈຊອບເດີພີ່ນ້ອງເດີ. ກະວ່າມັນແຊບ ແລ້ວທຳໃນປາກເຮົາ ແລ້ວກະເອົາເລີຍ. ຕອນນີ້ກະຟົດ ຫຼືວ່າມັນເດືອດໄດ້ທີ່ແລ້ວ ເອົາຫອມບົວລົງ ແລ້ວກະຜັກຊະອົມ ຫຼືວ່າຜັກອັນຫຍັງກໍ ຜັກອີ່ສັງວະ ຫຼືວ່າຜັກຂະ ຄິດບໍ່ອອກ. ແຊບໄປໄດ້ບາດນີ້ພີ່ນ້ອງ ເຫັນບໍ່? ເປັນຕາແຊບ ຕາແຊບ. ຂ້ອຍຕັ້ງຄຶດຢາກ ເຫັນລົດເຂົາກາຍມາ ກໍເລີຍໄປເບິ່ງສ່ອງເບິ່ງ ພັດເຫັນ ກໍເລີຍໄດ້ຊື້ເອົາສາມອັນ. ສາມອັນນັ້ນກໍບໍ່ແພງເດີພີ່ນ້ອງເດີ. ນ້ຳຍານາງກໍໃສ່ ອັນ ກໍບໍ່ແພງຄືກັນ ບໍ່ຮອດ 50 ບາດຊ້ຳ. ເດ້ ໜ້າຕາມັນ ມາເດີ ໃຜຢາກຕາມມາເດີ. ແກງໝາກໝີ້ໃສ່ກະດູກຂ້າງໝູ ໃສ່ຜັກຊະອົມ ແຊບໆ ນຳກັນ ຮີບມາ.